ມາງານນະມັດສະການພະທາດສີໂຄດຕະບອງມື້ນີ້ ດຽວຊິພາໝູ່ເພື່ອນສູ່ຜູ້ສູ່ຄົນໄປເບິ່ງບັນຍາກາດໃນງານບຸນຄັ້ງນີ້ວ່າມັນຊິມ່ວນສ່ຳໃດ. ມາ ມາ ໄປນຳກັນບາດນີ້. ໄດ້ຈອດລົດແລ້ວເນາະ ໄດ້ພາກລົດແລ້ວ. ສຳລັບຄ່າພາກລົດແມ່ນ 30,000 ກີບໃນການພາກລົດ ແຕ່ວ່າມື້ນີ້ເປັນມື້ສຸດທ້າຍໃນການສະເຫຼີມສະຫຼອງເນາະ ນະມັດສະການພະທາດສີໂຄດຕະບອງເນາະ ຖືວ່າເປັນມື້ທີສອງເນາະ. ສຳລັບຂ້ອຍຈະໄດ້ເດີນທາງມາຈາກນະຄອນພະນົມແລ້ວເນາະ ຂ້ອຍກໍເລີຍມາຕໍ່ເນາະ ມື້ນີ້ເນາະ ເປັນມື້ທີສອງເນາະ ຂອງການມາທ່ຽວຊົມງານບຸນນະມັດສະການພະທາດ ຫຼືວ່າມາທ່ຽວບຸນເດືອນສາມເນາະ. ຖືວ່າຂ້ອຍໄດ້ໄປພະທາດພະນົມມາແລ້ວ ແລ້ວຂ້ອຍກໍມາລຸຍຕໍ່ເນາະ ມາເອົາ ເຮັດຄລິບນີ້ຕໍ່ນະ ເພື່ອເຮັດໃຫ້ FC ທຸກທ່ານໄດ້ມາຮັບຊົມເນາະ ກ່ຽວກັບງານສະເຫຼີມສະຫຼອງບຸນພະທາດສີໂຄດຕະບອງ. ກ່ອນອື່ນເຮົາຕ້ອງໄປນະມັດສະການພະທາດເພິ່ນກ່ອນເນາະ ຈັກໜ່ອຍເຮົາຈະກັບມາ. ກ່ອນອື່ນເນາະ ເຮົາກໍຕ້ອງໄດ້ເຂົ້າໄປນະມັດສະການພະທາດກ່ອນ ກ່ອນເຮົາຈະໄປທ່ຽວຊົມບັນຍາກາດໃນງານບຸນຄັ້ງນີ້ ເຮົາຕ້ອງໄປນະມັດສະການ ຫຼືວ່າໄປກາບໄຫວ້ພະທາດສີໂຄດຕະບອງກ່ອນເນາະ ເພື່ອເປັນສິລິມົງຄົນໃຫ້ແກ່ຕົນເອງເນາະ. ສຳລັບມື້ນີ້ກໍ ຫຼັງຈາກນັ້ນຈະໄປຖ່າຍພາບບັນຍາກາດໃນງານຄັ້ງນີ້ວ່າມີຫຍັງແດ່ ເປັນຕາເບິ່ງຕາຊົມເນາະ ມື້ນີ້ເນາະ. ໄປຕິດຕາມກັນເດີ FC ທຸກທ່ານ. ຊື້ດອກໄມ້ແດ່ ຊື້ດອກໄມ້ແດ່. ເທົ່າໃດ ມາເທົ່າໃດນີ້? ມາເທົ່າໃດກໍ? ອັນໜຶ່ງ 5,000 ຫວາ? ກ່ອນອື່ນເຮົາຊິເຂົ້າພະທາດ ເຮົາຕ້ອງຊື້ດອກໄມ້ກ່ອນເນາະ ໄປກາບໄຫວ້ນະມັດສະການພະທາດສີໂຄດຂອງພວກເຮົາເນາະ ເພື່ອເປັນສິລິມົງຄົນໃຫ້ແກ່ຕົວເອງເນາະ. ເດີນທາງມາຈາກສະຫວັນນະເຂດ ລັດຕະນາ ນາງແທັດຕີ້ ເດີນທາງມາແຕ່ສະຫວັນນະເຂດ ກໍມາຮອດຈອດເຖິງແລ້ວເນາະ. ໃຫ້ຄູບາມັດແຂນໃຫ້ເດີ. ເດີນທາງມາຮອດເດີ່ນພະທາດແລ້ວ ເຮົາຈະໄດ້ກາບໄຫວ້ນະມັດສະການພະທາດ. ຕາມຮີດຕາມຄອງເຮົາເນາະ ຍ່າງຈັກຮອບກໍໄດ້? ສາມຮອບ. ໂອ້ ສາມຮອບຫວາ? ເອີ ສາມຮອບແລ້ວກໍຈົບ ແລ້ວກໍໄປກິນ. ໂອ້ ຖືວ່າສາມຮອບເນາະ ສາມຮອບແລ້ວແມ່ນຈົບເນາະ. ແມ່ນໆ. ໂຕນີ້ເຮົາຮ້ອງວ່າເປັນການຍ່າງທຳບຸນເນາະ ບໍ່ແມ່ນວ່າວຽນທຽນແມ່ນຫຍັງເນາະ ແມ່ນບໍ່? ເອີ ທຳບຸນ. ໂອ້ ເຈົ້າ ຂອບໃຈເດີ ເຈົ້າ. ກຳລັງໄຕ່ທູບຢູ່. ຫຼັງຈາກໄຕ່ທູບນະມັດສະການພະທາດແລ້ວເນາະ ຂໍພອນພະທາດສີໂຄດ. ຖືວ່າຫຼັງຈາກເສັດສິ້ນໃນການເຮັດບຸນ ຫຼືວ່າທຳບຸນ ແຕ່ວ່າການເຮັດບຸນນັ້ນຕ້ອງໄດ້ຍ່າງເນາະ ຖືທຽນ ຫຼືວ່າຖືທູບເນາະ ຍ່າງອ້ອມພະທາດສາມຮອບ. ຫຼັງຈາກຍ່າງອ້ອມແລ້ວຈັ່ງມາໄຕ່ທູບ ເພື່ອຂໍພອນຈາກພະທາດສີໂຄດຕະບອງ. ຫຼັງຈາກແລ້ວແລ້ວເນາະ ສະນັ້ນຂ້ອຍຊິພາບັນດາໝູ່ເພື່ອນ FC ທຸກທ່ານເນາະ ໄປຊົມບັນຍາກາດໃນງານບຸນຄັ້ງນີ້ ວ່າມີບັນຍາກາດມ່ວນຊື່ນສ່ຳໃດເນາະ. ໄປຕິດຕາມກັນເລີຍ.